ໃນວັນທີ 24 ກັນຍາ 2025 ຄຸ້ມມ່ວງແກ້ວ ພະອາຈານ ຈັນດີ ສາຍທະວິສຸກ ກຳມະການອົງການພຸດທະສາສະໜາສຳພັນລາວເມືອງ ຊຶ່ງວ່າຄະນະອົງການພຸດທະສາສະໜາສຳພັນລາວເຂດສົງນາແກ້ວ ເຈົ້າອະທິການວັດອຳພາວັນໄຊຍະລາມ ຄຸ້ມມ່ວງແກ້ວ ທີ່ຂຶ້ນກັບບ້ານໃຫຍ່ພັດທະນານາແກ້ວ ພ້ອມດ້ວຍເຖົ້າແກ່ແນວໂຮມພາຍໃນບ້ານ ໄດ້ນຳເອົາເຂົ້າສານໜຽວຈຳນວນສອງສອບ, ນ້ຳດື່ມ 10 ແພັກ ແລະ ໝີ່ສາມແກັດ ລວມມູນຄ່າຢູ່ທີ່ 2,500,000 ກີບ ມາມອບໃຫ້ແກ່ໂຮງຮຽນມັດທະຍົມຕົ້ນສົງ ເມືອງຊະນະສົມບູນ ໂດຍການກ່າວຮັບຂອງພະອາຈານໃຫຍ່ ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ, ຜູ້ອຳນວຍການໂຮງຮຽນມັດທະຍົມຕອນຕົ້ນສົມບູນ ກໍຄືເມືອງຊະນະສົມບູນ. ເຊິ່ງວ່າໃນໂອກາດດັ່ງກ່າວນີ້ກໍໄດ້ມີການມອບຮັບໂດຍອາຈານ ຈັນດີ ສາຍທະວິສຸກ ແລະ ກໍໄດ້ມີການກ່າວວ່າ ການມອບເຄື່ອງຊ່ວຍເຫຼືອໃນຄັ້ງນີ້ກໍເພື່ອເປັນການປະກອບສ່ວນເຂົ້າໃນການຊຸກຍູ້ສົ່ງເສີມວຽກງານການສຶກສາຂອງໂຮງຮຽນມັດທະຍົມຕອນຕົ້ນສົງຂອງເມືອງ, ໂດຍສະເພາະແມ່ນໃຫ້ຄູອາຈານພ້ອມດ້ວຍນ້ອງນັກຮຽນທີ່ອາໄສພັກເຊົາຢູ່ທີ່ວັດຫຼວງຂອງເມືອງ, ເຊິ່ງວ່າໄດ້ມີເຄື່ອງບໍລິໂພກທີ່ຈຳເປັນໃຊ້ໃນແຕ່ລະວັນ ແລະ ນອກຈາກນັ້ນ ພະອາຈານ ຈັນດີ ສາຍທະວິສຸກ ພ້ອມດ້ວຍເຖົ້າແກ່ແນວໂຮມພາຍໃນບ້ານ ກໍໄດ້ສືບຕໍ່ມີການມອບເປນອນ, ເສື່ອ, ຜ້າຫົ່ມ, ໝອນ, ສາດ ແລະ ກໍນ້ຳດື່ມ, ກາເຟ ລວມມູນຄ່າຢູ່ທີ່ 2,000,000 ກີບ ໃຫ້ແກ່ຄະນະຄູອາຈານໂຮງຮຽນມັດທະຍົມສຶກສາສົມບູນ ເມືອງຊະນະສົມບູນ ເພື່ອຊຸກຍູ້ວຽກງານຂອງໂຮງຮຽນດັ່ງກ່າວຕື່ມອີກ ແລະ ໂຮງຮຽນມັດທະຍົມຕອນຕົ້ນສົງຂອງເມືອງຊະນະສົມບູນ ແມ່ນມີຄູສອນທັງໝົດຢູ່ທີ່ເກົ້າອົງ, ໃນນັ້ນຄູຄະລືຫັດມີສີ່ທ່ານ, ລວມມີນັກຮຽນທັງໝົດຢູ່ທີ່ 117 ອົງ ແລະ ມີຄະລືຫັດທັງໝົດຢູ່ທີ່ຫ້າຄົນ, ໃນນັ້ນມີນັກຮຽນທີ່ເປັນສາມະເນນປະຖົມຊັ້ນ ປ.1 ຫາ ປ.5 ມີ 29 ອົງ ແລະ ນັກຮຽນທີ່ເປັນສາມະເນນຊັ້ນ ມ.1 ຈົນເຖິງຊັ້ນ ມ.7 ມີ 117 ອົງ, ໃນນີ້ມີຄະລືຫັດກໍຄືຫ້າຄົນນັ້ນເອງ. ເຊິ່ງວ່ານີ້ກໍເປັນທາງດ້ານຂ່າວສານທີ່ເຮົາຢາກມາແນະນຳໃຫ້ທ່ານຜູ້ຊົມຮູ້ຈັກໄປນຳກັນ, ນັ້ນກໍຄືເປັນວຽກງານທີ່ວ່າທາງດ້ານເຈົ້າທີ່ການວັດອຳພາວັນໄຊຍະລາມ ຄຸ້ມມ່ວງແກ້ວ. ວັນທີ 24 ກັນຍາ 2025 ນີ້, ຫ້ອງການການເງິນເມືອງຊະນະສົມບູນໄດ້ຈັດກອງປະຊຸມປະເມີນຂໍ້ແຂ່ງຂັນ 3D ຂອງສະຫະພັນແມ່ຍິງ, ຂໍ້ແຂ່ງຂັນ 4 ບຸກຂອງຊາວໜຸ່ມປະຊາຊົນປະຕິວັດລາວ ແລະ ຂໍ້ແຂ່ງຂັນ 5 ເປັນເຈົ້າຂອງສະຫະພັນກຳມະບານລາວ, ເຊິ່ງໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສຸພາສິດ ສີແກ່ນຈັນ ຄະນະຫ້ອງການການເງິນເມືອງ, ໂດຍມີທ່ານນາງ ສຸພາລັກ ວົງນະຄອນ ຮອງປະທານສະຫະພັນແມ່ຍິງເມືອງ, ທ່ານນາງທິດດາວັນ ສິງສົມບູນ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງ, ມີບັນດາສະຫາຍປະທານກຳມະບານຮາກຖານ, ປະທານສະຫະພັນແມ່ຍິງ, ເລຂາໜ່ວຍຊາວໜຸ່ມ ພ້ອມດ້ວຍບັນດາສະມາຊິກທີ່ກັບສາມອົງການຈັດຕັ້ງມະຫາຊົນ ພາຍໃນຫ້ອງການ ແລ້ວກໍການເງິນເມືອງເຂົ້າຮ່ວມນັ້ນເອງ ທ່ານຜູ້ຊົມ. ໃນກອງປະຊຸມກໍໄດ້ຮັບຟັງການຜ່ານບົດສະຫຼຸບຜົນສຳເລັດໃນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ສະຫະພັນແມ່ຍິງ, ຂໍ້ແຂ່ງຂັນ 4 ຂອງບຸກຄະລາກອນຊາວໜຸ່ມປະຊາຊົນປະຕິວັດລາວ ແລະ ຂໍ້ແຂ່ງຂັນ 5 ເປັນເຈົ້າຂອງສະຫະພັນກຳມະບານລາວ. ໃນໄລຍະ 1 ປີທີ່ຜ່ານມາ, ຍົກໃຫ້ເຫັນຈຸດດີ, ຈຸດອ່ອນ, ຂໍ້ຄົງຄ້າງຕ່າງໆ ທີ່ຈະໄດ້ສືບຕໍ່ປັບປຸງແກ້ໄຂໃຫ້ດີຂຶ້ນໃນຕໍ່ໜ້າ ແລະ ຈາກນັ້ນກໍໄດ້ສືບຕໍ່ດຳເນີນປະເມີນຂໍ້ແຂ່ງຂັນ 3D ຂອງສະຫະພັນແມ່ຍິງ, ຂໍ້ແຂ່ງຂັນ 4 ຂອງຊາວໜຸ່ມປະຊາຊົນປະຕິວັດລາວ ແລະ ຂໍ້ແຂ່ງຂັນ 5 ເປັນເຈົ້າຂອງສະຫະພັນກຳມະບານລາວ ແຕ່ລະສະຫາຍຕາມວາລະນັ້ນເອງ ທ່ານຜູ້ຊົມ. ນີ້ກໍເປັນຫ້ອງການການເງິນເມືອງຊະນະສົມບູນເນາະ, ເພິ່ນກໍໄດ້ປະເມີນຂໍ້ແຂ່ງຂັນ 3D 4 ບຸກ ແລ້ວກໍ 5 ເປັນເຈົ້ານັ້ນເອງ ທ່ານຜູ້ຊົມ. 2025 ນີ້ ເຈົ້າໜ້າທີ່ຕຳຫຼວດກອງບັນຊາການ ປກສ ເມືອງໝື່ນ ແຂວງວຽງຈັນ ໄດ້ສຶກສາອົບຮົມກຸ່ມແກ້ງຂີ່ລົດໃຊ້ສຽງດັງ ແລະ ດັດແປງສະພາບເຕັກນິກລົດ ຂຶ້ນຢູ່ທີ່ກອງບັນຊາການ ປກສ ເມືອງ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານພັນໂທ ຄຳປະສົງ ສະເໜ່ຫາ ຫົວໜ້າພະແນກຕຳຫຼວດ, ທ່ານພັນຕີ ສິລິວັນ ສີອັກຂະສອນ ຮອງຫົວໜ້າພະແນກຕຳຫຼວດ, ຫົວໜ້າກອງຈະລາຈອນ, ພ້ອມດ້ວຍພະນັກງານວິຊາສະເພາະ, ພໍ່ແມ່ຜູ້ປົກຄອງ ແລະ ພ້ອມກຸ່ມແກ້ງທີ່ຖືກສຶກສາອົບຮົມຈຳນວນ 23 ຄົນເຂົ້າຮ່ວມ. ເຊິ່ງວ່າທ່ານພັນຕີ ສິລິວັນ ສີອັກຂະສອນ ຮອງຫົວໜ້າພະແນກຕຳຫຼວດ, ຫົວໜ້າກອງຈະລາຈອນ ໄດ້ຜ່ານລະບຽບກົດໝາຍຕ່າງໆ, ພ້ອມທັງສຶກສາອົບຮົມນັກຂັບຂີ່ທີ່ດັດແປງສະພາບເຕັກນິກລົດ ໂດຍອີງໃສ່ນະໂຍບາຍຂອງພັກ, ລະບຽບຂອງລັດ, ສຶກສາອົບຮົມຕາມກົດໝາຍວ່າດ້ວຍການຈະລາຈອນທາງບົກ ສະບັບເລກທີ 23/ສພສ ລົງວັນທີ 12 ທັນວາ 2012 ແລະ ດຳລັດວ່າດ້ວຍກົດຈະລາຈອນທາງບົກ ສະບັບເລກທີ 615/ລບ ລົງວັນທີ 9 ທັນວາ 2020 ເພື່ອໃຫ້ຜູ້ກ່ຽວເອົາໃຈໃສ່ ແລະ ມີສະຕິຕໍ່ການຂັບຂີ່ຕາມທ້ອງຖະໜົນ ໃຫ້ສັງຄົມມີຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ການເກີດອຸບັດຕິເຫດຫຼຸດໜ້ອຍຖອຍລົງໄປເທື່ອລະກ້າວ, ໂດຍໃຫ້ນັກຝຶກອົບຮົມຢຸດເຊົາການດັດແປງສະພາບເຕັກນິກລົດ, ການເຄື່ອນໄຫວຕ່າງໆທີ່ຜິດກົດໝາຍ. ພ້ອມນີ້ກໍຍັງໃຫ້ນັກຂັບຂີ່ມ້າງອາໄຫຼ່ທີ່ວ່າມີການດັດແປງສະພາບເຕັກນິກລົດອອກຈາກລົດ ແລະ ກໍເອົາອາໄຫຼ່ໃໝ່ມາປະກອບໃສ່ຄືນໃຫ້ຖືກຕ້ອງ. ສ່ວນອາໄຫຼ່ທີ່ວ່າຖືກປ່ຽນຂອງເຈົ້າໜ້າທີ່ນັ້ນ ໄດ້ເກັບຮັກສາໄວ້ຢູ່ສາງກອງບັນຊາການ ປກສ ຂອງເມືອງ. ຈາກນັ້ນທ່ານພັນໂທ ຄຳປະສົງ ສະເໜຫາ ຫົວໜ້າພະແນກຕຳຫຼວດ ກໍໄດ້ເນັ້ນຕໍ່ຜູ້ທີ່ວ່າຖືກສຶກສາອົບຮົມໃນຄັ້ງນີ້ ໃຫ້ຮັບຮູ້ ແລະ ເຂົ້າໃຈເຖິງຜົນຮ້າຍ ແລະ ໄພອັນຕະລາຍຂອງການຂັບຂີ່ລົດໄວ, ໃຊ້ສຽງດັງລົບກວນສັງຄົມ, ຂັບຂີ່ລົດເປັນຜຶງເປັນແພ, ຍົກລໍ້, ຂັບຂີ່ລົດດັດແປງສະພາບເຕັກນິກ ແລະ ບັນຫາອື່ນໆທີ່ພາໃຫ້ເກີດອຸບັດຕິເຫດ ທີ່ສົ່ງຜົນກະທົບຕໍ່ຕົນເອງ, ຄອບຄົວ ແລະ ຕໍ່ສັງຄົມ. ພ້ອມນັ້ນຍັງໄດ້ຮຽກຮ້ອງໃຫ້ພວກກ່ຽວຢຸດເຊົາພຶດຕິກຳທີ່ວ່າບໍ່ດີ, ທີ່ຜິດຕໍ່ລະບຽບກົດໝາຍບ້ານເມືອງ, ປັບປຸງຕົນເອງໃຫ້ກາຍເປັນຄົນດີຂອງພໍ່ແມ່, ຄອບຄົວ ແລະ ສັງຄົມ. ຈາກນັ້ນເຈົ້າໜ້າທີ່ວິຊາສະເພາະຍັງໄດ້ເຮັດບົດບັນທຶກເພື່ອບໍ່ໃຫ້ຜູ້ກ່ຽວກັບມາກະທຳຜິດອີກ, ພ້ອມທັງມອບຜູ້ກ່ຽວ ແລະ ລົດຈັກຈຳນວນ 15 ຄັນ ຄືນໃຫ້ກັບພໍ່ແມ່ຜູ້ປົກຄອງນຳໄປສຶກສາອົບຮົມ ແລະ ສ້ອມແປງລົດຄັນດັ່ງກ່າວກັບສູ່ສະພາບເດີມຕື່ມອີກນັ້ນເອງທ່ານຜູ້ຊົມ. ຖືວ່າເຈົ້າໜ້າທີ່ຕຳຫຼວດ ປກສ ເມືອງໝື່ນ ກໍໄດ້ມີການສຶກສາອົບຮົມກຸ່ມແກ້ງດັດແປງເຕັກນິກ ແລະ ກໍຂີ່ລົດໄວໃຊ້ສຽງດັງເພື່ອ ເມືອງພົ້ນທຸກມີສາມເມືອງ, ຍັງບໍ່ພົ້ນທຸກແມ່ນມີສອງເມືອງ, ທົ່ວແຂວງມີຄອບຄົວພັດທະນາ 24,455 ຄອບຄົວ, ມີບ້ານພັດທະນາແມ່ນ 80 ບ້ານ, ມີບ້ານໃຫຍ່ເປັນຕົວເມືອງໃນຊົນນະບົດສາມບ້ານ ແລະ ມີເມືອງພັດທະນາສາມເມືອງ. ສະຫາຍ ພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງອັດຕະປື ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 12 ໃນວັນທີ 25 ກັນຍາ 2025 ນີ້ວ່າ, ຕະຫຼອດໄລຍະ 5 ປີທີ່ຜ່ານມາ, ຄະນະພັກ, ອົງການປົກຄອງແຂວງທຸກຂັ້ນ ໄດ້ຖືສຳຄັນການນຳພາຊີ້ນຳວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ, ໂດຍຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ດ້ວຍຫຼາຍຮູບການຕາມຂະແໜງການສາຍຕັ້ງ, ສາຍຂວາງ ໃນການຈັດຕັ້ງປະຕິບັດວຽກງານຕາມສີ່ເນື້ອໃນ, ສີ່ຄາດໝາຍຢູ່ໃນຫ້າເມືອງ ເພື່ອສຸມໃສ່ປັບປຸງຮາກຖານການເມືອງຂອງລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນເຂັ້ມແຂງ, ຊຶ່ງປັບປຸງລະບົບການເມືອງຢູ່ຮາກຖານ ຕິດພັນກັບການກະກຽມ ແລະ ດຳເນີນກອງປະຊຸມໃຫຍ່ຂັ້ນສາມ, ເຮັດໃຫ້ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ແຕ່ລະຂັ້ນມີຂະບວນການຟົດຟື້ນ, ໄດ້ຕັ້ງໜ້າຈັດສັນການເຕົ້າໂຮມບ້ານ, ສ້າງບ້ານໃຫຍ່ເປັນໃຈກາງພັດທະນາ ແລະ ກາຍເປັນສີສັນຕົວເມືອງນ້ອຍໃນຊົນນະບົດ ແລະ ນອກນັ້ນຍັງໄດ້ຜັນຂະຫຍາຍເນື້ອໃນ ແລະ ທິດຊີ້ນຳອະດີດປະທານພັກ, ປະທານປະເທດ ໃນການສ້າງບ້ານປະຊາຊົນຢູ່ດີກິນດີ ຕາມທິດທາງສັງຄົມນິຍົມມາແຕ່ຮາກຖານຢູ່ເມືອງສະໜາມໄຊ, ຊຶ່ງໄດ້ມອບສິດອຳນາດໃຫ້ແກ່ເມືອງຫຼາຍຂຶ້ນເນາະທ່ານຜູ້ຊົມ ແລະ ກໍເສີມຂະຫຍາຍສິດເປັນເຈົ້າໃຫ້ແກ່ການຈັດຕັ້ງບ້ານ ແລະ ປະຊາຊົນເປັນເຈົ້າການພັດທະນາ, ຊຸກຍູ້, ຕິດຕາມ, ປັບປຸງ ແລະ ບູລະນະກົງຈັກການຈັດຕັ້ງພັກລັດໃນທົ່ວແຂວງ, ສາມາດເຄື່ອນໄຫວຕາມສິດ, ພາລະບົດບາດຂອງຕົນ, ຍົກສູງບົດບາດການນຳພາຊີ້ນຳຂອງຄະນະພັກລັດແຕ່ລະຂັ້ນ, ຫັນເຂົ້າສູ່ກົນໄກການແບ່ງສິດ, ແບ່ງອຳນາດ, ຄວາມຮັບຜິດຊອບໃຫ້ແກ່ເມືອງ ແລະ ເມືອງ ອງລົງສູ່ບ້ານເປັນຮູບປະທຳຫຼາຍຂຶ້ນ. ອັນພົ້ນເດັ່ນແມ່ນການຫັນພະນັກງານຫຼັກແຫຼ່ງຂອງເມືອງລົງໄປເປັນນາຍບ້ານບາງຈຸດຫຼໍ່ແຫຼມ, ເຮັດໃຫ້ສາມາດແກ້ໄຂບັນຫາຢູ່ຮາກຖານໄດ້ດີນັ້ນເອງ ທ່ານຜູ້ຊົມ. ນີ້ກໍເປັນ 5 ປີຜ່ານມາ, ເຊິ່ງວ່າມີຫຼາຍຄອບຄົວຢູ່ທີ່ແຂວງອັດຕະປືເນາະ. ພາຍຫຼັງທີ່ວ່າໄດ້ຮັບຄຳສັ່ງຂອງຄະນະເລຂາທິການສູນກາງພັກ ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກ, ຄະນະປະຈຳພັກແຂວງບໍ່ແກ້ວ ໄດ້ອອກມະຕິຕົກລົງແຕ່ງຕັ້ງຄະນະຮັບຜິດຊອບຂັ້ນແຂວງ ໃນການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນຄັ້ງທີ 7 ຂອງອົງຄະນະພັກແຂວງບໍ່ແກ້ວ, ຄະນະປະຈຳພັກແຂວງ, ຄະນະບໍລິຫານງານພັກແຂວງ ແລະ ຄະນະພັກທຸກຂັ້ນ ແມ່ນໄດ້ເອົາໃຈໃສ່ການກະກຽມຄວາມພ້ອມຮອບດ້ານ ໃນບັນດາອະນຸກຳມະການຕ່າງໆ, ດ້ານໂຄງປະກອບບຸກຄະລາກອນ ໄດ້ສຳເລັດການທາບທາມຮອບທີ 2 ສຳລັບບຸກຄະລາກອນທີ່ອອກມາຮັບສະໝັກເປັນຄະນະບໍລິຫານງານພັກແຂວງຊຸດໃໝ່ ແລະ ປະທານ ຮອງປະທານກວດກາພັກ ໄດ້ຄົ້ນຄວ້າ ແລະ ຮ່າງດ້ານເນື້ອໃນຕ່າງໆ ເປັນຕົ້ນແມ່ນ ຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ຮ່າງບົດສຳຫຼວດການນຳພາລວມ ທີ່ວ່າໄດ້ໄປຜ່ານເມືອງ ແລະ ຂັ້ນແຂວງໄດ້ສາມຮອບ ແລະ ບັນດາເອກະສານປິ່ນອ້ອມຕ່າງໆ ຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງ. ເນື້ອໃນຮ່າງລາຍງານການເມືອງ, ຮ່າງບົດສະຫຼຸບແຜນພັດທະນາເສດຖະກິດສັງຄົມ, ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກແຂວງ, ວາລະກອງປະຊຸມ, ບັນດາເອກະສານປິ່ນອ້ອມດ້ານໂຄສະນາ, ຂະບວນການສິລະປະວັນນະຄະດີ, ກິລາກາຍະກຳ ແລະ ການຍ້ອງຍໍ, ໄດ້ຈັດການແຂ່ງຂັນກິລາສາມປະເພດ ຊິງຂັນເຈົ້າແຂວງແຂວງບໍ່ແກ້ວ, ນັ້ນກໍຄື ກິລາບານເຕະ, ກິລາດອກປີກໄກ່ ແລະ ກິລາເປຕັງ, ການແຂ່ງຂັນສິລະປະວັນນະຄະດີ, ການຊຸກຍູ້ສົ່ງເສີມປະຊາຊົນບັນດາເຜົ່າ, ສຸມໃສ່ການຜະລິດ, ການປູກ, ການລ້ຽງ, ສ້າງເສດຖະກິດຄອບຄົວ, ການສ້າງຂະບວນການອອກແຮງງານລວມໃນຂອບເຂດເທດສະບານແຂວງ, ການປະດັບປະດາຕິດທຸງຊາດ, ທຸງທິວ ບໍລິເວນໜ້າບ້ານ, ສຳນັກງານອົງການໃນເທດສະບານ ແລະ ນອກເທດສະບານ, ຕາມເສັ້ນທາງ ແລະ ສະຖານີຕ່າງໆ, ແລະ ກໍຈະມີສະຖານທີ່ດ້ານເສດຖະກິດຂອງແຂວງ ທີ່ວ່າໄດ້ນຳໃຊ້ງົບປະມານຂອງລັດຕາມການແບ່ງປັນຂອງລັດຖະບານ ແລະ ການປະກອບສ່ວນຊ່ວຍເຫຼືອຈາກພາກສ່ວນຕ່າງໆ. ດ້ວຍຄວາມສະໝັກໃຈເຮັດໃຫ້ມີຕົວເລກລາຍຮັບລາຍຈ່າຍດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໄດ້ມີການຈັດຕັ້ງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບຮອບດ້ານ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ໄດ້ຈັດແບ່ງກຳລັງຕ້ອນຮັບການນຳທີ່ວ່າເດີນທາງມາເຂົ້າຮ່ວມກອງປະຊຸມ, ຕິດຕາມການເຄື່ອນໄຫວປ້ອງກັນກອງປະຊຸມ, ສະຖານທີ່ທີ່ວ່າພັກເຊົາຕ່າງໆ ໃຫ້ມີຄວາມສະຫງົບປອດໄພດີ, ດ້ານພິທີການສະຖານທີ່, ການປະດັບປະດາ, ການອະນາໄມ, ຮັກສາສຸຂະພາບ ແລະ ຕິດປ້າຍພິທີຢູ່ສະໂມສອນແຂວງບໍ່ແກ້ວ, ເຊິ່ງມີກອງເລຂາທີ່ວ່າໄດ້ຜັດປ່ຽນກັນປະຈຳການເປັນໃຈກາງ, ປະສານງານກັບແຕ່ລະອະນຸກຳມະການທີ່ວ່າຮັບຜິດຊອບການສະຫຼຸບວຽກງານຄວາມຄືບໜ້າ, ລາຍງານວຽກງານຄະນະປະຈຳພັກແຂວງຮັບຊາບແຕ່ລະໄລຍະ ເພື່ອກວດແກ້ ແລະ ສັງລວມບັນດາເອກະສານ, ຮ່າງມະຕິກອງປະຊຸມ, ຮ່າງບົດສະຫຼຸບຖອດຖອນບົດຮຽນ, ແຜນດຳເນີນງານກະກຽມ ແລະ ດຳເນີນກອງປະຊຸມມາຮອດວັນທີ 25 ກັນຍາ 2025 ນີ້. ການກະກຽມຄວາມພ້ອມແຕ່ລະອະນຸກຳມະການ ແມ່ນສຳເລັດໄປແລ້ວກວມເອົາ 90 ສ່ວນຮ້ອຍ ແລະ ບັນດາອະນຸກຳມະການແມ່ນຈະໄດ້ເອົາໃຈໃສ່ສືບຕໍ່ເຄື່ອນໄຫວປະຕິບັດວຽກງານຕົວຈິງທີ່ໄດ້ຮັບການມອບໝາຍ ໃຫ້ມີຜົນສຳເລັດໄປພ້ອມໆກັບການຊຸກຍູ້ປຸກລະດົມພະນັກງານສະມາຊິກພັກ ແລະ ປະຊາຊົນບັນດາເຜົ່າມີສ່ວນຮ່ວມໃນການສ້າງຂະບວນການຕ່າງໆ ໃຫ້ມີບັນຍາກາດທີ່ວ່າຟົດຟື້ນນັ້ນເອງ ທ່ານຜູ້ຊົມ. ຖືວ່າແຂວງບໍ່ແກ້ວກໍໄດ້ມີການກະກຽມຄວາມພ້ອມທຸກເງື່ອນໄຂໃນການດຳເນີນກອງປະຊຸມໃຫຍ່ຜູ້ແທນຄັ້ງທີ 7 ຂອງອົງຄະນະພັກແຂວງບໍ່ແກ້ວເປັນທີ່ຮຽບຮ້ອຍນັ້ນເອງ ທ່ານຜູ້ຊົມ. ຖືວ່າໃນຕອນນີ້ຖືວ່າສຳເລັດໄປແລ້ວ 90 ສ່ວນຮ້ອຍນັ້ນເອງ ໃນການກະກຽມໃນຄັ້ງນີ້ ອາດວໍໂລກນັ້ນເອງ ທ່ານຜູ້ຊົມ. ເຊິ່ງໃນວັນທີ 26 ກັນຍານີ້ ທີ່ຂະແໜງລ້ຽງສັດ ແລະ ການປະມົງ ພະແນກກະສິກຳ ແລະ ສິ່ງແວດລ້ອມ ແຂວງຫຼວງພະບາງ ກໍໄດ້ຈັດພິທີສະເຫຼີມສະຫຼອງວັນຕ້ານພະຍາດວໍໂລກ ວັນທີ 28 ກັນຍາ 2025 ໂດຍເປັນປະທານຂອງທ່ານ ຊາຍພອນ ຈັນທຸມມາ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີຫົວໜ້າຂະແໜງພາຍໃນພະແນກ ແລະ ປະຊາຊົນຜູ້ມີສັດລ້ຽງປະເພດໝາ ແລະ ແມວເຂົ້າຮ່ວມ. ທ່ານ ໄຊພອນ ຈັນທຸມມາ ມີຄຳເຫັນວ່າ ປະຊາຊົນລາວສ່ວນໃຫຍ່ 80 ສ່ວນຮ້ອຍ ແມ່ນດຳລົງຊີວິດຖືເອົາການລ້ຽງສັດເປັນສ່ວນໃຫຍ່ ເຊັ່ນ ລ້ຽງສັດປະເພດສວຍງາມ ໄດ້ແກ່ຈຳພວກໝາ, ແມວ ຫຼື ລ້ຽງໄວ້ນຳໃຊ້ປະໂຫຍດກໍຄື ລ້ຽງເພື່ອເຝົ້າເຮືອນ ແລະ ລ້ຽງເພື່ອລ່າເນື້ອ, ເຊິ່ງແຕ່ລະວັນໄດ້ມີການໃກ້ຊິດຕິດແທດກັນ, ເຮັດໃຫ້ມີຄວາມສ່ຽງສູງທີ່ຈະຖືກສັດທີ່ເປັນວໍ້ກັດ ແລະ ພາໃຫ້ເປັນພະຍາດວໍ້ໄດ້. ເຊິ່ງວ່າພະຍາດວໍ້ແມ່ນພະຍາດຊຶມເຊື້ອທີ່ຮ້າຍແຮງຊະນິດໜຶ່ງທີ່ຕິດຕໍ່ຈາກສັດໃສ່ຄົນ, ເຊິ່ງເກີດມາຈາກແຕ່ດົນນານແລ້ວ, ແຕ່ບໍ່ໄດ້ຮັບການເອົາໃຈໃສ່ເທົ່າທີ່ຄວນ. ມີປະມານ 2 ລ້ານຫາ ຂໍອະໄພທ່ານຜູ້ຊົມ, ມີປະມານ 2,500,000 ຄົນໃນທົ່ວໂລກທີ່ດຳລົງຊີວິດໃນເຂດບົ່ມຊ້ອນຂອງພະຍາດວໍ້ 98% ຂອງກໍລະນີພະຍາດວໍ້, ເຊິ່ງວ່າແມ່ນຕິດເຊື້ອຍ້ອນຖືກໝາກັດ. ຈາກຂໍ້ມູນຈາກສູນວິເຄາະ ແລະ ລະບາດວິທະຍາສາດ ມີການລາຍງານຈາກບາງແຂວງ ແຕ່ປີ 2012 ຫາເດືອນກັນຍາ 2023 ມີຈຳນວນຄົນທີ່ຖືກໝາກັດ 318 ຄົນ ແລະ ມີຜູ້ເສຍຊີວິດ 59 ຄົນ. ສະເພາະຢູ່ທີ່ ສປປ ລາວ ໄດ້ນຳໃຊ້ມາດຕະການການສັກຢາປ້ອງກັນພະຍາດວໍ້ໃຫ້ແກ່ໝາ, ແມວໃນທຸກໆປີ ເພື່ອຄວບຄຸມພະຍາດວໍ້, ແຕ່ອັດຕາການສັກຢາກັນພະຍາດວໍ້ຍັງບໍ່ບັນລຸເປົ້າໝາຍທີ່ວາງໄວ້. ຈາກບັນຫາທີ່ຕັ້ງຂຶ້ນ, ອົງການຈັດຕັ້ງສາກົນຈຶ່ງໄດ້ສ້າງຕັ້ງວັນຕ້ານພະຍາດວໍ້ໂລກ ໂດຍການກຳນົດເອົາວັນທີ 28 ກັນຍາ, ເຊິ່ງເປັນວັນເກີດຂອງທ່ານ ລຸຍ ປາສເຕີ ນັກປາດຊາວຝຣັ່ງເສດ ທີ່ສາມາດຜະລິດວັກຊີນກັນພະຍາດວໍ້ເປັນຄົນທຳອິດຂອງໂລກ. ນັບແຕ່ມື້ນັ້ນມາ ໄດ້ມີການພັດທະນາຢາກັນພະຍາດວໍ້ໃຫ້ມີຄຸນນະພາບດີຂຶ້ນເລື້ອຍໆ. ໃນທຸກໆປີ, ສປປ ລາວ ໄດ້ຈັດພິທີສະເຫຼີມສະຫຼອງເພື່ອໃຫ້ທຸກຄົນເຫັນໄດ້ຄວາມອັນຕະລາຍຮ້າຍແຮງຂອງພະຍາດວໍ້, ທັງມີສ່ວນຮ່ວມຕ້ານພະຍາດວໍ້ດ້ວຍການເຜີຍແຜ່ຂໍ້ມູນຂ່າວສານ ແລະ ປູກຈິດສຳນຶກໃຫ້ທຸກພາກສ່ວນມີຄວາມເຂົ້າໃຈກ່ຽວກັບພະຍາດວໍ້ ແລະ ມີການຮ່ວມມືຕ້ານ. ເມື່ອວຽກງານດັ່ງກ່າວນີ້ ເພິ່ນໄດ້ມີການຊີ້ແຈງໃນວັນທີ 26 ເດືອນກັນຍາ 2025 ນີ້ ສຳລັບເຂື່ອນໄຟຟ້ານ້ຳງື່ມ 1 ໄດ້ເລີ່ມລະບາຍນ້ຳຜ່ານປະຕູນ້ຳລົ້ນ ເພື່ອບໍລິຫານນ້ຳໃຫ້ມີປະສິດທິພາບ ແລະ ມີປະສິດທິຜົນ. ຈາກນັ້ນໃນວັນທີ 27 ກັນຍາ 2025 ທ່ານອຳນວຍການເຂື່ອນໄຟຟ້ານ້ຳງື່ມ 1 ກໍໄດ້ຊີ້ແຈງການໄຂປະຕູລະບາຍນ້ຳລົ້ນໃນຄັ້ງນີ້, ເຊິ່ງວ່າການຊີ້ແຈງຄັ້ງນີ້ຈະເປັນແນວໃດ, ຈະໃຫ້ບັນດາທ່ານນັ້ນຕິດຕາມຮັບຊົມຮັບຟັງພ້ອມໆກັນໃນຂະນະນີ້ເລີຍ. ເປັນຕາມການບໍລິຫານຈັດການນ້ຳ, ທາງເຂື່ອນມີຄວາມຈຳເປັນທີ່ຈະໄດ້ລະບາຍນ້ຳອອກຈາກປະຕູນ້ຳລົ້ນຢູ່ທີ່ 10 ຫາ 50 ຊັງຕີແມັດໃນເບື້ອງຕົ້ນ, ແລ້ວນ້ຳທ້າຍເຂື່ອນຈະເພີ່ມຂຶ້ນ 10 ຫາ 40 ຊັງຕີແມັດ. ສະນັ້ນຂໍໃຫ້ພໍ່ແມ່ປະຊາຊົນຈົ່ງຮັບຊາບ ແລະ ກະໃຫ້ຄວາມຮ່ວມມື. ການປ່ອຍນ້ຳຂອງເຂື່ອນນ້ຳງື່ມເຮົານີ້ແມ່ນໄດ້ປະຕິບັດຕາມຂັ້ນຕອນທີ່ຖືກຕ້ອງ, ຄືທາງເຂື່ອນນີ້ໄດ້ດຳເນີນເອກະສານ ໃບສະເໜີໄປຫາບໍລິສັດຜະລິດໄຟຟ້າລາວມະຫາຊົນ, ເຮັດໄປຫາກົມພະລັງງານ, ກະຊວງອຸດສາຫະກຳການຄ້າ ແລະກະຜ່ານສຳນັກງານນາຍົກລັດຖະມົນຕີ. ເມື່ອທາງເທິງເພິ່ນເຊັນອະນຸມັດມາແລ້ວ, ທາງນ້ຳງື່ມກໍໄດ້ເຮັດໜັງສືແຈ້ງຫາບັນດາເມືອງທີ່ວ່າຢູ່ຕາມສາຍນ້ຳງື່ມ ເຊັ່ນເມືອງແກ້ວອຸດົມ, ເມືອງທຸລະຄົມ ແລະກະເມືອງປາກງື່ມຕ່າງໆ ທີ່ວ່າຢູ່ສາຍນ້ຳງື່ມ ແລະ ຂັ້ນຕອນການແຈ້ງນັ້ນ ເຮົາກໍຍັງມີກຸ່ມ WhatsApp ທີ່ວ່າແຈ້ງລົງກຸ່ມອີກ. ຫຼັງຈາກໄດ້ແຈ້ງການໄປແລ້ວ ມາຮອດວັນທີ 26 ກໍໄດ້ປ່ອຍນ້ຳຢູ່ທີ່ລະດັບຕາມໄດ້ເວົ້າມາຫັ້ນເນາະ, ກໍເຮັດໃຫ້ນ້ຳທ້າຍເຂື່ອນມັນເພີ່ມຂຶ້ນ. ຄັນຊັ້ນ ຄັນທາງເຂື່ອນນ້ຳງື່ມເຮົານີ້ຈະພະຍາຍາມບໍ່ໃຫ້ມັນມີຜົນກະທົບຫຍັງຕໍ່ພໍ່ແມ່ປະຊາຊົນ, ເຖິງມີກໍຊິໃຫ້ມີໜ້ອຍທີ່ສຸດ. ນອກຈາກປ່ອຍນ້ຳແລ້ວ, ທາງເຂື່ອນນ້ຳງື່ມເຮົາໄດ້ຈັດຕັ້ງທີມງານລົງໄປຕາມບ້ານຫາພໍ່ແມ່ປະຊາຊົນ ເພື່ອຖາມຄວາມທຸກສຸກ ແລ້ວກໍປະຊາສຳພັນເລື່ອງມີຜົນກະທົບຫຍັງບໍ່. ແລະ ຜ່ານມາທາງນ້ຳງື່ມນີ້ກໍໄດ້ມີການຮ່ວມມືກັບນາຍບ້ານທີ່ວ່າຢູ່ຕາມສາຍນ້ຳງື່ມ, ກໍຄືນ້ຳງື່ມນີ້ໄດ້ໄປຕິດຕັ້ງໂທລະໂຄ່ງໂທຫຍັງໃຫ້ແຕ່ລະບ້ານຕາມສາຍນ້ຳງື່ມ ເພື່ອສະດວກໃນການແຈ້ງເຕືອນພໍ່ແມ່ປະຊາຊົນເວລາເຮົາປ່ອຍນ້ຳ ແລ້ວກໍມີນ້ຳຫຼາກ. ແລະ ອັນສອງມາເລື່ອງສິ່ງແວດລ້ອມ ຄືນ້ຳງື່ມເຮົານີ້ກໍຊິບໍ່ໃຫ້ມັນກະທົບ. ຄັນຊັ້ນ ການປ່ອຍນ້ຳເທື່ອນີ້ ນ້ຳງື່ມເຮົາຊິພະຍາຍາມທຳໃຫ້ດີທີ່ສຸດ, ຊິບໍ່ໃຫ້ພວກທ່ານໄດ້ມີຜົນກະທົບ. ແລະ ຫຼັງຈາກນ້ຳມາຢູ່ພາວະປົກກະຕິແລ້ວ ທາງນ້ຳງື່ມເຮົາກໍຈະໄດ້ປິດປະຕູນ້ຳລົງ ແລະ ກໍຊິໄດ້ແຈ້ງຫາພວກທ່ານ. ບ້ານພັດທະນາອອກເມືອງ ເມືອງຊະນະສົມບູນ ໄດ້ຈັດງານປະກວດນາງທິດາເຂົ້າເໝົາ ປະຈຳປີ 2025 ຂຶ້ນໃນວັນທີ 28 ກັນຍາ 2025 ນີ້. ໃຫ້ກຽດເຂົ້າຮ່ວມພາຍໃນງານໃນຄັ້ງນີ້ ມີທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ, ພະອາຈານ ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງ, ມີການນຳພັກລັດຂອງເມືອງ, ອົງການພຸດທະສາສະໜາສຳພັນລາວເມືອງ, ຄະນະກຳມະການທີ່ກ່ຽວຂ້ອງຂອງເມືອງ, ພ້ອມດ້ວຍອົງການປົກຄອງບ້ານ, ພໍ່ແມ່ປະຊາຊົນພາຍໃນບ້ານ ແລະ ບ້ານອ້ອມຂ້າງເຂົ້າຮ່ວມຢ່າງຫຼວງຫຼາຍ. ໃນໂອກາດນີ້, ທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ ມີຄຳເຫັນກ່າວເປີດງານ. ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງພະອາຈານ ພຸດສະດີ ຈັນທະໄພວົງ ເຈົ້າອະທິການວັດປ່າດອນໂພນແຫ້ງ ບ້ານອອກເມືອງ ແລະ ອົງການປົກຄອງບ້ານ, ພໍ່ແມ່ປະຊາຊົນພາຍໃນບ້ານພັດທະນາອອກເມືອງ ທີ່ມີຄວາມສາມັກຄີພ້ອມພຽງກັນຈັດງານປະກວດນາງທິດາເຂົ້າເໝົາປະຈຳປີ 2025 ຢ່າງມີບັນຍາກາດຄຶກຄື້ນມ່ວນຊື່ນໃນຄັ້ງນີ້. ທັງນີ້ກໍເພື່ອເປັນການອະນຸລັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຂອງທ້ອງຖິ່ນ, ໂດຍສະເພາະແມ່ນກໍເພື່ອໃຫ້ລູກຫຼານຜູ້ທີ່ເກີດໃໝ່ໃຫຍ່ລຸນ ຮັບຮູ້ ແລະ ກໍເຂົ້າໃຈເຖິງຮີດຄອງປະເພນີອັນດີງາມ ຂອງພໍ່ແມ່ປະຊາຊົນຊາວບ້ານອອກເມືອງ ທີ່ເຄີຍປະຕິບັດກັນມາແຕ່ດົນນານໃຫ້ຍືນຍົງ ແລະ ນອກຈາກນັ້ນຍັງເປັນການສົມທົບທຶນເຂົ້າໃນການປັບປຸງລະບົບພື້ນຖານໂຄງລ່າງຂອງບ້ານ, ເປັນຕົ້ນກໍແມ່ນກໍ່ສ້າງເສັ້ນທາງເບຕົງ ແລະ ຕິດຕັ້ງດອກໄຟເຍືອງທາງຂອງບ້ານທີ່ຍັງບໍ່ທັນໄດ້ສຳເລັດ. ຕໍ່ຈາກນັ້ນ, ພະອາຈານ ພຸດສະດີ ຈັນທະໄພວົງ ເຈົ້າອະທິການວັດປ່າໂພນແຫ້ງ ບ້ານອອກເມືອງ ໄດ້ໃຫ້ຮູ້ວ່າ ບຸນເຂົ້າເໝົາໂດຍທົ່ວໄປແລ້ວ ແມ່ນກ່ຽວຂ້ອງກັບການເຮັດບຸນຕາມຮີດຄອງປະເພນີອັນດີງາມທີ່ຕິດພັນກັບພຸດທະສາສະໜາ, ໂດຍສະເພາະການຖວາຍເຂົ້າເໝົາໃຫ້ແກ່ພະສົງ ແມ່ນເພື່ອເປັນການສະແດງເຖິງຄວາມຮູ້ບຸນຄຸນ, ຂອບໃຈຕໍ່ຜົນຜະລິດທີ່ໄດ້ຮັບ, ເຊິ່ງຊາວບ້ານພັດທະນາອອກເມືອງກໍໄດ້ຈັດຂຶ້ນເປັນປະເພນີໃນທຸກປີ, ເຊິ່ງໃນປີນີ້ຈະໄດ້ຈັດຂຶ້ນຢ່າງຍິ່ງໃຫຍ່ ແລະ ມີຫຼາຍກິດຈະກຳ ເປັນຕົ້ນແມ່ນ ມີການປະກວດນາງສາວທິດາເຂົ້າເໝົາ ແລະ ຊົມການສະແດງສິລະປະວັນນະຄະດີຈາກລູກຫຼານພາຍໃນບ້ານ. ສຳລັບການປະກວດນາງທິດາເຂົ້າເໝົາປະຈຳປີ 2025 ນີ້ ຂອງບ້ານພັດທະນາອອກເມືອງ, ເຊິ່ງມີສາວງາມພາຍໃນບ້ານເຂົ້າຮ່ວມປະກວດທັງໝົດແມ່ນ 13 ນາງສາວ, ໃນນັ້ນຊະນະເລີດອັນດັບທີ 1 ໄດ້ແກ່ ນາງ ວິກາດາ ນຸວົງ ໄດ້ຮັບເງິນສົດຈຳນວນ 500,000 ກີບ, ອັນດັບທີ 2 ແມ່ນນາງ ຈັນຈິລາ ນຸວົງ ໄດ້ຮັບເງິນສົດຈຳນວນ 300,000 ກີບ ແລະ ອັນດັບທີ 3 ໄດ້ແກ່ ນາງ ອະນິດຖາ ກ້ອນທອງຄຳ ໄດ້ຮັບເງິນສົດຈຳນວນ 200,000 ກີບ, ໂດຍເປັນກຽດມອບຂອງທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ ພ້ອມດ້ວຍການນຳຂອງເມືອງທີ່ເຂົ້າຮ່ວມຕາມລຳດັບນັ້ນເອງ. ພ້ອມກັນ. ສຳລັບການແຂ່ງຂັນເຮືອຊ່ວງຢູ່ທີ່ທ່ານ້ຳແຄມຂອງ ວັດສົມສະອາດ ບ້ານຫົວຫາດ ເມືອງໄຊພູທອງ ແຂວງສະຫວັນນະເຂດ ແມ່ນໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ, ເຊິ່ງມີເຮືອເຂົ້າຮ່ວມແຂ່ງຂັນທັງໝົດແມ່ນ 34 ລຳ ແລະ ແບ່ງອອກເປັນສອງປະເພດກໍຄື ປະເພດເຮືອກາງ 30 ຫາ 35 ສີພາຍ ຈຳນວນ 10 ລຳ ແລະ ປະເພດເຮືອນ້ອຍ 10 ຫາ 12 ສີພາຍ ມີ 24 ລຳ, ເຊິ່ງມີທັງເຮືອພາຍໃນເມືອງ ແລະ ກໍຕ່າງເມືອງຕ່າງແຂວງເຂົ້າຮ່ວມຢູ່ທີ່ເມືອງຈຳພອນ, ເມືອງສອງຄອນ ແລະ ກໍເມືອງຫີນບູນຂອງແຂວງຄຳມ່ວນກໍເຂົ້າຮ່ວມ. ແລະ ພ້ອມດຽວກັນນັ້ນ, ຜ່ານການແຂ່ງຂັນເຮືອຊ່ວງໃນປີນີ້, ຜົນແມ່ນໄດ້ຈົກສະຫຼາກເອົາເຮືອ, ກໍຄືມີການຈົກສະຫຼາກເອົາໃນຮອບຊິງຊະນະເລີດທັງສອງລຸ້ນ, ເນື່ອງຈາກສະພາບດິນຟ້າອາກາດບໍ່ເອື້ອອຳນວຍນັ້ນເອງ, ຈຶ່ງບໍ່ສາມາດທຳການແຂ່ງຂັນໃນຮອບຊິງຊະນະເລີດກັນໄດ້. ດັ່ງນັ້ນ, ທາງຄະນະກຳມະການຈັດງານ ແລະ ກໍອະນຸກຳມະການຈັດງານແຂ່ງຂັນຊ່ວງເຮືອ ຈຶ່ງໄດ້ຕົກລົງເປັນເອກະພາບກັນດ້ວຍການຈັບສະຫຼາກ ເພື່ອທີ່ຈະເລືອກເອົາຫາຜູ້ທີ່ຊະນະຕາມລຳດັບນັ້ນເອງ. ແລະ ກໍຜົນຂອງການຈັບສະຫຼາກນະທ່ານຜູ້ຊົມ ມີການສະຫຼຸບໄດ້ດັ່ງນີ້. ປະເພດເຮືອລຸ້ນກາງ 30 ຫາ 35 ສີພາຍ, ອັນດັບທີ 1 ແມ່ນໄດ້ແກ່ເຮືອນາງຫຼາວທອງ ບ້ານ ຫົວຫາດ ເມືອງໄຊພູທອງ ໄດ້ຮັບຂັນເງິນໄປໜຶ່ງໜ່ວຍ ພ້ອມກັບເງິນສົດ 6 ລ້ານກີບ. ອັນດັບທີສອງແມ່ນເຮືອຂວັນຕະກູນນາວາ ບ້ານນາໂພ ຈັງຫວັດມຸກດາຫານ ໄດ້ຮັບເງິນສົດໄປ 5 ລ້ານກີບ. ອັນດັບທີສາມແມ່ນເຮືອນາງສາວສະວິນວັນ ບ້ານບຸງນາດີ ເມືອງໄຊພູທອງ ໄດ້ຮັບເງິນລາງວັນໄປ 4 ລ້ານ 5 ແສນກີບ ແລະ ອັນດັບທີສີ່ແມ່ນໄດ້ແກ່ເຮືອເທບພອນໄຊ ບ້ານທ່າໂພ ເມືອງໄຊພູທອງ ໄດ້ຮັບກຽດມອບເປັນລາງວັນຂອງທ່ານ ພົມມາ ສົງວິໄລ ຮອງເລຂາພັກເມືອງ ຮັກສາການເຈົ້າເມືອງເມືອງໄຊພູທອງ ທັງເປັນປະທານຈັດງານນັ້ນເອງ. ເຊິ່ງໃນນີ້ເນາະຜູ້ຊົມ ປະເພດເຮືອນ້ອຍຊາຍ 10 ຫາ 12 ສີພາຍ ກໍຄື ຊາຍສາຍກໍ ຊະນະເລີດ ເຮືອສິງ ເກົ້າຈະເລີນ ບ້ານແມງ ເມືອງຫີນບູນ ແຂວງຄຳມ່ວນ ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມກັບເງິນສົດຈຳນວນ 3 ລ້ານ 8 ແສນກີບ. ອັນດັບທີສອງແມ່ນເຮືອເກົ້ານຳໂຊກ ເສືອລອຍຟ້າ ບ້ານທ່າໂພ ເມືອງໄຊພູທອງ ໄດ້ຮັບເງິນສົດໄປຈຳນວນ 3 ລ້ານ 5 ແສນກີບ ແລະ ອັນດັບທີສາມໄດ້ແກ່ ເຮືອແກ້ວຟ້າມີໄຊ ບ້ານບຸງນາດີ ເມືອງໄຊພູທອງ ໄດ້ຮັບເງິນສົດໄປ 3 ລ້ານກີບ ແລະ ອັນດັບທີສີ່ຄື ເຮືອສາວນ້ອຍ ປະພັດສອນ ບ້ານນາໂຄ ເມືອງສອງຄອນ ໄດ້ຮັບເງິນສົດໄປ 2 ລ້ານ 8 ແສນກີບ ແລະ ໃຫ້ກຽດມອບລາງວັນໂດຍແມ່ນທ່ານ ພູສະຫວັນ ເທບສີທາ ຮອງເຈົ້າເມືອງເມືອງໄຊພູທອງ. ພ້ອມດຽວກັນນັ້ນ ປະເພດສາຍຂໍ ຊະນະເລີດອັນດັບທີໜຶ່ງໄດ້ແກ່ ເຮືອຫຼ້າສະພອນ ບ້ານໜອງຜື ເມືອງຊົນບູລີ ໄດ້ຮັບເງິນສົດໄປ 2 ລ້ານ 5 ແສນກີບ. ອັນດັບທີສອງແມ່ນເຮືອນ້ອງອາຊິສອງ ໄດ້ຮັບເງິນລາງວັນເງິນສົດໄປ 2 ລ້ານ 2 ແສນກີບ. ອັນດັບທີສາມໄດ້ແກ່ເຮືອນ້ອງນ້ຳເຜິ້ງ ບ້ານບຸງນາດີ ເມືອງໄຊພູທອງ ໄດ້ຮັບເງິນລາງວັນເງິນສົດໄປ 2 ລ້ານ 1 ແສນກີບ ແລະ ອັນດັບທີສີ່ໄດ້ແກ່ເຮືອ ສ ພູນຊັບ ບ້ານສົມປ່ອຍ ຈັງຫວັດມຸກດາຫານ ໄດ້ຮັບເງິນລາງວັນກໍຄືເງິນສົດຈຳນວນ 2 ລ້ານກີບນັ້ນເອງທ່ານຜູ້ຊົມເນາະ. ອັນນີ້ກໍຈະເປັນຜົນຂອງການຈັບສະຫຼາກ ເນື່ອງຈາກວ່າດິນຟ້າອາກາດບໍ່ເອື້ອອຳນວຍນັ້ນເອງເນາະ. ເຊິ່ງໃນຄັ້ງນີ້ເນາະ ໂດຍໃຫ້ກຽດມອບລາງວັນ ກໍຄືມີການມອບຂອງຂວັນ ແລະ ກໍຂອງລາງວັນຈາກທ່ານ ສີທາ ມາໄລທອງ ຄະນະປະຈຳພັກເມືອງ ປະທານແນວລາວສ້າງຊາດເມືອງ ແລະ ກໍໄດ້ມີການມອບຢ່າງສົມກຽດຕາມລຳດັບກັນເລີຍ. ອັນນີ້ກໍຖືໄດ້ວ່າເປັນຜົນຂອງການແຂ່ງຂັນຊ່ວງເຮືອຢູ່ທີ່ເມືອງໄຊພູທອງຂອງແຂວງສະຫວັນນະເຂດນະຜູ້ຊົມ ເຊິ່ງ ບາດເຈັບໜຶ່ງຄົນ. ຕາມການລາຍງານຂອງໜ່ວຍກູ້ໄພສຸກເສີນອົງການກາແດງແຂວງອຸດົມໄຊ ໃຫ້ຮູ້ວ່າ ໃນວັນທີ 29 ກັນຍາ 2025 ນີ້ ເວລາປະມານ 8 ໂມງ 2 ນາທີ ໄດ້ເກີດອຸບັດຕິເຫດລົດໃຫຍ່ຕຳລົດຈັກສອງຄັນຊ້ອນ. ຈຸດເກີດເຫດແມ່ນຢູ່ທີ່ບ້ານຫຼັກ 4 ເມືອງໄຊ ແຂວງອຸດົມໄຊ. ເມື່ອໜ່ວຍກູ້ໄພອອກກວດສອບຈຸດຮັບແຈ້ງເຫດ ພົບຜູ້ບາດເຈັບໜຶ່ງຄົນ ແລະ ຜູ້ເສຍຊີວິດຄາທີ່ໜຶ່ງຄົນ. ຂໍ້ມູນຜູ້ບາດເຈັບເພດຊາຍ ອາຍຸ 32 ປີ, ອາການເບື້ອງຕົ້ນ ບາດແຜຖະຫຼອກຕາມໃບໜ້າ, ຄາງແຕກ ແລະ ກໍກະທົບເອິກຮຸນແຮງ. ຂໍ້ມູນຜູ້ເສຍຊີວິດແມ່ນເພດຊາຍ, ຊາບຊື່ ທ້າວ ຫຼົງຫວ້າ ອາຍຸ 19 ປີ, ຢູ່ບ້ານຫ້ວຍຕອງ ເມືອງໄຊ ແຂວງອຸດົມໄຊ. ອາການເບື້ອງຕົ້ນແມ່ນຂາຫັກປິດ, ກະທົບຫົວຮຸນແຮງ ແລະ ກໍເສຍຊີວິດຄາທີ່. ສະນັ້ນ ທາງໜ່ວຍງານກູ້ໄພຈຶ່ງໄດ້ທຳການຫໍ່ສົບ ແລ້ວກໍນຳສົ່ງຫ້ອງເຢັນໂຮງໝໍແຂວງອຸດົມໄຊ ເພື່ອລໍຖ້າໃຫ້ຄອບຄົວມານຳສົບໄປເຮັດພິທີທາງສາສະໜາຕໍ່ໄປ. ສຳລັບໃນເຫດອຸບັດຕິເຫດໃນຄັ້ງນີ້ ຂໍສະແດງຄວາມເສຍໃຈກັບຄອບຄົວ ແລະ ກໍຍາດພີ່ນ້ອງກັບການສູນເສຍໃນເຫດການ. ຕາມການລາຍງານຂອງທາງເມືອງບໍລິຄັນ ແລະ ປະຊາຊົນຂອງທາງບ້ານຫາດຍືນ ໄດ້ມີການລາຍງານໃຫ້ພວກເຮົາໄດ້ຮັບຮູ້ວ່າ ເຂື່ອນໄຟຟ້ານ້ຳງຽບ 1 ໄດ້ມີການເປີດປະຕູນ້ຳເພື່ອລະບາຍນ້ຳຢ່າງກະທັນຫັນ, ໄດ້ເຮັດໃຫ້ນ້ຳນັ້ນໄຫຼເຂົ້າຖ້ວມບ້ານເຮືອນຂອງປະຊາຊົນໃນກາງຄືນ, ກໍຄືໃນເວລາ 1 ໂມງກາງຄືນຂອງວັນທີ 30 ກັນຍາ 2025 ເຊິ່ງໄດ້ສ້າງຜົນກະທົບໃຫ້ແກ່ປະຊາຊົນທາງບ້ານຫາດຍືນ ແລະ ກໍບ້ານທ່າເຮືອ ແລະ ສອງບ້ານດັ່ງກ່າວແມ່ນໄດ້ຖືກນ້ຳຖ້ວມ. ປະຊາຊົນປັດຈຸບັນແມ່ນຂາດທີ່ຢູ່ອາໄສ, ເນື້ອທີ່ການຜະລິດ ແລະ ກໍສັດລ້ຽງກໍໄດ້ຮັບຜົນເສຍຫາຍຈຳນວນຫຼາຍກັນເລີຍ. ນອກຈາກນັ້ນຍັງໄດ້ຮັບການລາຍງານມາເພີ່ມຕື່ມເນາະທ່ານຜູ້ຊົມວ່າ ຢູ່ທາງເຂດບ້ານຊົມຊື່ນ ນ້ຳກໍໄດ້ມີການເລີ່ມຖ້ວມເຮືອນຂອງປະຊາຊົນຈຳນວນໜຶ່ງກັນແລ້ວໃນປັດຈຸບັນນີ້. ພ້ອມດຽວກັນນັ້ນກໍໄດ້ມີການລາຍງານເພີ່ມຕື່ມໃນເວລາ 6 ໂມງ 58 ນາທີຂອງວັນທີ 30 ກັນຍາ 2025 ນີ້ ໄດ້ຮັບການລາຍງານສະຖານະການຂອງເຂື່ອນນ້ຳ ຂໍອະໄພ ໄດ້ມີການລາຍງານສະຖານະການຂອງເຂື່ອນໄຟຟ້ານ້ຳງຽບ 1 ລະດັບນ້ຳໃນອ່າງເຂື່ອນໃຫຍ່ແມ່ນມີປະມານຢູ່ 319.88 ແມັດເໜືອນ້ຳທະເລ, ລະດັບນ້ຳເຕັມອ່າງແມ່ນ 320 ແມັດເໜືອນ້ຳທະເລ, ຫ່າງຈາກນ້ຳເຕັມອ່າງແມ່ນ 0.10 ແມັດ ແລະ ນ້ຳໄຫຼເຂົ້າອ່າງເຂື່ອນໃຫຍ່ແມ່ນມີປະມານ 2,900 ແມັດກ້ອນຕໍ່ວິນາທີ. ພ້ອມນັ້ນ, ນ້ຳທີ່ປ່ອຍຜ່ານປະຕູລະບາຍແມ່ນ 2,650 ແມັດກ້ອນຕໍ່ວິນາທີນັ້ນເອງ. ປ່ອຍນ້ຳຜ່ານຈັກຜະລິດໄຟຟ້າແມ່ນ 230 ແມັດກ້ອນຕໍ່ວິນາທີ. ປະລິມານປ່ອຍນ້ຳລວມຈາກເຂື່ອນໃຫຍ່ແມ່ນ 2,880 ແມັດກ້ອນຕໍ່ວິນາທີ, ຈຶ່ງເປັນຕົ້ນເຫດເກີດໃຫ້ມີນ້ຳຖ້ວມບ້ານເຮືອນຂອງປະຊາຊົນຢ່າງກະທັນຫັນນັ້ນເອງ. ອັນນີ້ເປັນການລາຍງານໃນຕອນເຊົ້າທີ່ຜ່ານມາ, ທ່ານຜູ້ຊົມ. ແລະ ໃນປັດຈຸບັນປະຕູນ້ຳ ກໍຄືປັດຈຸບັນປະຕູລະບາຍນ້ຳແມ່ນໄດ້ເປີດຢ່າງຕໍ່ເນື່ອງ ເພື່ອຮັບປະລິມານນ້ຳຈາກທາງພາຍຸທີ່ກຳລັງຈະເຂົ້າມາ ແລະ ປະລິມານນ້ຳປ່ອຍລະບາຍຜ່ານປະຕູໄດ້ມີການປັບປ່ຽນຕາມການເໜັງຕີງຂອງລະດັບນ້ຳໃນອ່າງ ແລະ ກໍປະລິມານນ້ຳໄຫຼເຂົ້າອ່າງນັ້ນເອງ. ຖືວ່າໃນປັດຈຸບັນກໍຍັງມີການເປີດປະຕູນ້ຳກັນຢູ່ເລື້ອຍໆເນາະທ່ານຜູ້ຊົມ, ເພາະວ່າຈາກການລາຍງານເຖິງສະພາບດິນຟ້າອາກາດຈາກທາງກົມອຸຕຸນິຍົມກໍເຊັ່ນດຽວກັນເນາະ, ພວກເຮົາຍັງຈະກຽມພ້ອມໃນການຮັບມືກ່ຽວກັບພາຍຸຕ່າງໆທີ່ຈະພັດເຂົ້າມາໃນປະເທດລາວຂອງພວກເຮົາ. ດັ່ງນັ້ນແລ້ວຝາກໃຫ້ພໍ່ແມ່ພີ່ນ້ອງທຸກໆທ່ານເນາະ ມີສະຕິນຳກັນ, ບໍ່ວ່າຈະເປັນທັງປະຊາຊົນທີ່ຢູ່ທີ່ລຸ່ມເຂື່ອນໄຟຟ້ານ້ຳງຽບ 1 ເນາະ, ປັດຈຸບັນນີ້ທ່ານໃດຢາກຈະເຂົ້າໄປຊ່ວຍເຫຼືອກໍສາມາດເຂົ້າໄປຊ່ວຍເຫຼືອກັນໄດ້, ພົວພັນກັບການຈັດຕັ້ງໄດ້ ຫຼືວ່າຈະເປັນພື້ນທີ່ອື່ນໆກໍເຊັ່ນດຽວກັນເນາະ. ບໍ່ຢາກໃຫ້ນິ່ງນອນໃຈ, ທຸກທ່ານສາມາດຕິດຕາມຂໍ້ມູນຂ່າວສານໄດ້ ແລະ ກໍກຽມຕົວໄດ້ເນາະ. ທີ 29 ກັນຍາ 2025 ນີ້, ທ່ານ ຈິນດາວັນ ບຸດລາສີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງນອງ ພ້ອມດ້ວຍຄະນະ ມີຄະນະຫ້ອງການໂຍທາທິການ ແລະ ຂົນສົ່ງເມືອງ ລົງຕິດຕາມສະພາບຄວາມເສຍຫາຍຂອງເສັ້ນທາງແຕ່ບ້ານຕາໂຢງຫາບ້ານປະແນະ ເມືອງນອງ ແຂວງສະຫວັນນະເຂດ ທີ່ເກີດການເຊາະເຈື່ອນດິນຍຸບ. ສາເຫດແມ່ນເກີດຈາກຝົນຕົກໜັກຕິດຕໍ່ກັນຫຼາຍວັນ, ສົ່ງຜົນເສຍຫາຍເປັນບໍລິເວນກວ້າງ, ລົດໃຫຍ່ບໍ່ສາມາດສັນຈອນໄປມາໄດ້. ດັ່ງນັ້ນ, ທາງການນຳຂອງເມືອງນອງຈຶ່ງແຈ້ງເຕືອນມາຍັງປະຊາຊົນພາຍໃນເຂດດັ່ງກ່າວ, ລວມໄປເຖິງຜູ້ທີ່ມີຈຸດປະສົງທີ່ຈະເດີນທາງໄປເຂດປະແນະຫາຕາໂຢງ ໃຫ້ມີຄວາມລະມັດລະວັງຂຶ້ນຕື່ມ, ສ່ວນລົດໃຫຍ່ ຫຼືວ່າລົດບັນທຸກ ຫ້າມສັນຈອນຢ່າງເດັດຂາດ ຈົນກວ່າເສັ້ນທາງຈະໄດ້ຮັບການສ້ອມແປງຄືນໃໝ່. ຈາກນັ້ນ, ທາງທ່ານເລຂາພັກເມືອງກໍໄດ້ເດີນທາງໄປຈຸດຂົວຫ້ວຍລະວໍ ເສັ້ນທາງໄປບ້ານຕັງອາໄລເໜືອ, ເຊິ່ງຈຸດດັ່ງກ່າວແມ່ນຖືກຕັດຂາດ, ບໍ່ສາມາດທ່ຽວໄດ້ ເນື່ອງຈາກວ່ານ້ຳໄດ້ກັດເຊາະເອົາໜ້າທາງ ແລະ ທໍ່ລອດທາງຊຸໄປຕາມກະແສນ້ຳ, ເຮັດໃຫ້ເສັ້ນທາງຖືກຕັດຂາດ ລະຫວ່າງບ້ານຕັງອາໄລເໜືອຈະເດີນທາງມາກຸ່ມບ້ານຕັງອາໄລ. ນອກຈາກນັ້ນຍັງເຮັດໃຫ້ສາຍນ້ຳຫ້ວຍຮ່ອງນ້ອຍໃຫຍ່ມີການຍິ່ງໂຕຂຶ້ນ. ປະຊາຊົນທີ່ຢູ່ລຽບຕາມແຄມນ້ຳຕ້ອງມີສະຕິລະມັດລະວັງຕົວ ແລະ ກໍເຝົ້າລະວັງຕື່ມສ່ວນຜົນເສຍຫາຍທາງຜົນຜະລິດຂອງປະຊາຊົນທາງເມືອງເກົ່າ. ເພື່ອຫຼຸດຜ່ອນການເກີດອຸບັດຕິເຫດຕາມທ້ອງຖະໜົນຫຼວງໃຫ້ຫຼຸດນ້ອຍຖອຍລົງເທື່ອລະກ້າວ ແລະ ເພື່ອເປັນການຄຸ້ມຄອງຮັກສາຄວາມເປັນລະບຽບຮຽບຮ້ອຍ, ຄວາມປອດໄພໃນການສັນຈອນຕາມເສັ້ນທາງຫຼວງ, ທັງເປັນການຊ່ວຍໃຫ້ຜູ້ຂັບຂີ່ຍານພາຫະນະເດີນທາງຖືກຕ້ອງຕາມລະບຽບຈະລາຈອນ, ເປັນການປູກຈິດສຳນຶກໃຫ້ຜູ້ຂັບຂີ່ໄດ້ຮູ້ຈັກພື້ນຖານ ຂໍອະໄພທ່ານຜູ້ຊົມ, ໃຫ້ຜູ້ຂັບຂີ່ໄດ້ຮູ້ຈັກພື້ນຖານກົດລະບຽບຈະລາຈອນ, ຮູ້ໄດ້ທິດທາງເຕັກນິກວິທີການຂັບຂີ່ທີ່ວ່າຖືກຕ້ອງ, ການຂັບຂີ່ຍານພາຫະນະຈຶ່ງຈະປອດໄພທ່ານຜູ້ຊົມ. ສິ່ງສຳຄັນ ຜູ້ຂັບຂີ່ຕ້ອງເອົາໃຈໃສ່ປະຕິບັດຕາມກົດລະບຽບການສັນຈອນ, ກົດໝາຍຈະລາຈອນຢ່າງເຂັ້ມງວດ, ມີລະບຽບວິໄນ, ມີມາລະຍາດທີ່ດີ, ໃຫ້ກຽດເຊິ່ງກັນແລະກັນ. ແລະ ນອກຈາກນັ້ນຍັງໄດ້ແນະນຳໃຫ້ຜູ້ຂັບຂີ່ໃຫ້ໃສ່ໝວກກັນກະທົບ ແລະ ການເປີດໄຟສີຍານໃນການລ້ຽວຊ້າຍລ້ຽວຂວາໃຫ້ຖືກຕ້ອງ ເພື່ອ ຫຼຸດຜ່ອນການເກີດອຸບັດຕິເຫດຕາມທ້ອງຖະໜົນຫຼວງ. ສະນັ້ນ, ໃນວັນທີ 29 ກັນຍາ 2025 ນີ້, ກອງໂຄສະນາກົດລະບຽບຈະລາຈອນ ພະແນກຕຳຫຼວດ ປກສ ແຂວງວຽງຈັນ ຈຶ່ງໄດ້ສົມທົບກັບເຈົ້າໜ້າທີ່ຕຳຫຼວດຈະລາຈອນເມືອງຄຳ ລົງຈັດສັນຄວາມເປັນລະບຽບຮຽບຮ້ອຍ ຢູ່ເສັ້ນທາງຫຼວງວົງວຽນບ້ານເມືອງເກົ່າ ເມືອງຄຳ ແຂວງວຽງຈັນ, ນຳທີມງານລົງໂຄສະນາໂດຍ ພັນຕີ ຖາວອນ ພົມມະຈິດ ຮອງຫົວໜ້າກອງໂຄສະນາກົດລະບຽບຈະລາຈອນ ປກສ ແຂວງ ພ້ອມຄະນະ ແລະ ຕຳຫຼວດຈະລາຈອນເມືອງຄຳ.